ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຊິເຂົ້າປ່າເພື່ອມາໝາຍໄວ້ ອັນຈຸດທີ່ເຮົາຈະຖາງປ່າເຮັດໄຮ່ສຳລັບປີນີ້ເນາະ. ແລ້ວພື້ນທີ່ທີ່ເຮົາຈະມາໝາຍ ອັນປ່າບ່ອນເຮົາຈະຖາງໄຮ່ປີນີ້ນີ້ແມ່ນພື້ນທີ່ທີ່ເຮົາເຮັດແຫ້ວເນາະ. ອັນນີ້ກະແມ່ນທາງທີ່ເຮົາຍ່າງໄປຍ່າງມາຢາມແຫ້ວ, ແຕ່ວ່າແຫ້ວນີ້ເຮົາກູ້ແລ້ວເນາະ. ແຫ້ວທີ່ເຮົາເຮັດໄວ້ 2 ປີທີ່ແລ້ວ, ແຫ້ວຂອງພໍ່ເຮັດ ຫຼືວ່າເຮົານີ້ແຫຼະເຮັດນຳກັນ. ເພາະວ່າອາຊີບຊາວໄຮ່ເຮົາກະເປັນຈັ່ງຊີ້ແຫຼະ, ຮອດລະດູການທີ່ເຮົາຕ້ອງຖາງປ່າເຮັດໄຮ່ໃໝ່ ກະຕ້ອງໄດ້ໝາຍໄວ້ປ່າບ່ອນໃດບ່ອນໜຶ່ງ. ແຕ່ຖາມວ່າປ່າບໍລິເວນນີ້ນີ້ງາມຫຼືບໍ່? ຕອບເລີຍວ່າມັນບໍ່ງາມປານໃດເນາະ, ບໍ່ງາມປານໃດ. ແລ້ວກະດິນກະມັນຄ່ອນຂ້າງເຫວຊັນແດ່, ແຕ່ກະເຮັດຫຍັງບໍ່ໄດ້ ເພາະວ່າພື້ນປ່າທີ່ເຮົາຈະຖາງປ່າເຮັດໄຮ່ປີນີ້ນີ້ບໍ່ມີແລ້ວ, ຈຳເປັນຕ້ອງໄດ້ຖາງບໍລິເວນນີ້ແຫຼະເນາະ. ແລ້ວ FC ທ່ານໃດທີ່ບໍ່ມັກການຖາງປ່າເຮັດໄຮ່ ກະຕ້ອງຂໍໂທດຂໍອະໄພຫຼາຍໆເນາະ. ແຕ່ຊີວິດຢູ່ບ້ານນອກບ້ານນາເຮົາກະເລືອກບໍ່ໄດ້, ແຕ່ລະປີຕ້ອງໄດ້ຖາງປ່າເຮັດໄຮ່ເນາະ, ການເຮັດໄຮ່ແບບເລື່ອນລອຍ. ຄວາມຈິງເຮົາກະຢາກເຮັດຄືຢູ່ໃນເມືອງເນາະ, ເຮັດນາ ຫຼືວ່າເຮັດສິ່ງອື່ນໆເນາະ, ແຕ່ວ່າມັນອີງໃສ່ກັບສະພາບຄວາມເປັນຈິງ. ຄືຂ້ອຍນີ້ກະຮຽນສູງແລ້ວເນາະ, ກະຢາກເຮັດ ຢາກພັດທະນາແບບຄືຄົນຢູ່ໃນເມືອງ, ແຕ່ວ່າກະມາເຮັດມັນບໍ່ໄດ້ອີກ. ຢູ່ບ້ານນອກເຮົາມັນແບບວ່າການດຳເນີນຊີວິດແຕ່ລະພື້ນທີ່ ແຕ່ລະທ້ອງຖິ່ນມັນບໍ່ຄືກັນເນາະ, ກະເລີຍເຮັດແບບສະໄຕລ໌ເກົ່າຫັ້ນແຫຼະ ມັນຈະດີກວ່າ. ແລ້ວມີເຄື່ອງທີ່ FC ຝາກມາໃຫ້ ຮອດຢູ່ໄປສະນີເຊກອງແລ້ວ, ແຕ່ວ່າຂ້ອຍກະບໍ່ມີເວລາລົງໄປເອົາ, ອີກຢ່າງກະມັນໄກແດ່ເນາະ ຈາກບ້ານເຮົາໄປຫາເຊກອງຫັ້ນເນາະ. ຖ້າວ່າໃຜໄດ້ເບິ່ງໃນຄລິບກ່ອນໆ ການເດີນທາງໄປມາຈາກບ້ານເຮົາຫາເຊກອງນີ້ ອາດຈະຮູ້ດີເນາະ ຄວາມຍາກລຳບາກ. ແຕ່ວ່າເຄື່ອງທີ່ FC ຝາກມາໃຫ້ຫັ້ນນີ້ ແມ່ນຂ້ອຍໄດ້ບອກໃຫ້ນ້ອງຊາຍທີ່ເປັນທະຫານຢູ່ເຊກອງ ໃຫ້ເພິ່ນຮັບເອົາເນາະ, ເພິ່ນຮັບເອົາ ແລ້ວກະມີຄົນທີ່ລົງໄປຮັບຈ້າງຢູ່ປາກຊ່ອງ ເຂົາຊິມາບ້ານເຮົາ, ຂ້ອຍຊິໃຫ້ຜູ້ນັ້ນເອົາເມືອເນາະ. ຂ້ອຍຊິລົງໄປກະກະເທີນເນາະ, ອີກຢ່າງກະເປືອງເງິນຄືກັນເດ້ທຸກຄົນເອີຍ. ຄ່ານ້ຳມັນລົດນີ້ ຖ້າວ່າເຮົາລົງໄປເອົາເຄື່ອງຮອດເຊກອງນີ້ ລະດັບລ້ານປາຍ 2 ລ້ານພຸ້ນແຫຼະເນາະ ເຮົາໃຊ້ ເທິງນ້ຳມັນລົດ ເທິງການໃຊ້ຈ່າຍອັນນີ້ອັນນັ້ນເນາະ. ບໍ່ແມ່ນມັນໃກ້ ໄຄແນ່ ຄັນຮອດເມືອງກະລຶມນີ້ກະໄຄແນ່ຢູ່. ຄັນລົງເຊກອງນີ້ ເຮົາຕ້ອງໄດ້ໄປນອນຢູ່ເຊກອງອີກຄືນໜຶ່ງ ຫຼືວ່າສອງຄືນ. ຄືຂ້ອຍນີ້ ປົກກະຕິຂ້ອຍລົງເຊກອງນີ້ ຂ້ອຍນອນສອງຄືນ, ຂ້ອຍຈະບໍ່ໄດ້ນອນຄືນດຽວ. ຄັນນອນຄືນດຽວນີ້ບໍ່ໄຫວ, ເຮົາຂັບລົດບໍ່ໄຫວເນາະ. ມາຮອດມື້ນີ້ ມື້ອື່ນກັບອີກ ບໍ່ໄຫວເນາະທຸກຄົນເອີຍ. ຖ້າວ່າຄົນແຂງແຮງກະພໍໄດ້ຢູ່, ແຕ່ວ່າເຮົານີ້ແບບຄົນອ່ອນເພຍແບບນີ້ນີ້ບໍ່ໄຫວ, ຕ້ອງໄດ້ນອນພັກມື້ໜຶ່ງອີກເຊກອງແລ້ວຈຶ່ງຄ່ອຍກັບ. ທຸກເທື່ອຂ້ອຍລົງເຊກອງນີ້ນອນສອງຄືນຕະຫຼອດ. ແຕ່ຖາມວ່າເຄື່ອງທີ່ FC ສົ່ງມາຈາກໄທຫັ້ນ ເຮົາຢາກໄດ້ບໍ່? ກະຕອບເລີຍວ່າຢາກໄດ້. ບໍ່ວ່າຈະເປັນການສົ່ງເຄື່ອງ ສົ່ງເງິນເນາະ ເຮົາຮັບເບິດ. ບໍ່ວ່ານ້ອຍຫຼືຫຼາຍ ເຮົາກະຮັບເບິດເນາະ, ຕ່າງແຕ່ວ່າເຮົາຮັບອາດຈະຊ້າໄປໜ້ອຍເນາະ, ກະຄືການເດີນທາງໄປມາຫັ້ນແຫຼະ ມັນລຳບາກ. ແຕ່ວ່າເຄື່ອງທີ່ FC ສົ່ງມານັ້ນນີ້ແມ່ນເຮົາລໍຖ້າໃຫ້ຄົນບ້ານເຮົາທີ່ຮັບຈ້າງຢູ່ປາກຊ່ອງເນາະ, ທ້າຍເດືອນ 12 ນີ້ເພິ່ນກະມາບ້ານເຮົາ, ກະເລີຍໃຫ້ເພິ່ນເອົາເມືອເລີຍເນາະ. ເຮົາຈ້າງໃຫ້ເພິ່ນອີກ, ຈ້າງຄ່າເພິ່ນເອົາເມືອອີກ ແນວນັ້ນໃດ. ຖ້າວ່າເຮົາບໍ່ຈ້າງ ກະບໍ່ມີໃຜດອກຊິເອົາເມືອເນາະ. ຈັ່ງໃດກະຂໍຂອບອົກຂອບໃຈເນາະ FC ທີ່ສະຫຼະເວລາຮັບຊົມຄລິບຂອງເຮົາ ຫຼືວ່າຄອຍໃຫ້ກຳລັງໃຈມາຕະຫຼອດ, ຄອຍຊັບພອດມາຕະຫຼອດເນາະ. ຈັ່ງໃດກະຂອບຄຸນຫຼາຍໆເນາະ. ເຮົາກະບໍ່ມີຫຍັງຊິຕອບແທນໄດ້ເນາະ, ມີແຕ່ຊິສົ່ງຄຳອວຍພອນ ເນາະ ແລະກະຢາກອວຍໄຊພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂອບໃຈຫຼາຍໆອີກຄັ້ງເນາະ. ໂອເຄ ມີແຕ່ເຮົາຊິຍ່າງໄປເລາະຕາມກາງປ່າ ແລ້ວກະໝາຍໄວ້ບ່ອນໃດບ່ອນໜຶ່ງ ເພື່ອເຮົາຈະຟັງຄວາມຝັນໃນຄືນນີ້ ວ່າເຮົາຝັນດີຫຼືຝັນຮ້າຍ. ຖ້າວ່າເຮົາຝັນຮ້າຍນີ້ ເຮົາຈະບໍ່ໄດ້ໄປຖາງປ່າບໍລິເວນນີ້ອີກ ເປັນຈັ່ງຊັ້ນເດ້ທຸກຄົນ. ຖ້າວ່າເຮົາຝັນດີ ເຮົາກໍໄປຖາງແນ່ນອນ. ນີ້ ແປ້ນດີ ທາງທີ່ເຮົາຍ່າງຢາມແຫ້ວ ສາແຫ້ວມັນເຂົ້າໝ້ຽງແລ້ວ ພໍ່ເພິ່ນກູ້ແລ້ວແຫຼະ. ອັນນີ້ກໍຈຸດທີ່ເຮົາໃສ່ແຫ້ວແລ້ວ ອັນນີ້ນີ້. ດິນມັນບໍ່ງາມປານໃດທຸກຄົນເອີຍ. ນີ້ ນີ້ ມາເບິ່ງນີ້ ດິນທີ່ປົນກັບຫີນ ດິນລັກສະນະອັນເຫຼືອງໆເນາະ ມັນບໍ່ງາມ. ເພາະວ່າຊ່ວງຂ້ອຍຍັງນ້ອຍ ຂ້ອຍກໍເຫັນຄືກັນ ເຂົາເຈົ້າຖາງປ່າເຮັດໄຮ່ບໍລິເວນນີ້ ເຂົ້າບໍ່ຄ່ອຍງາມປານໃດ. ແຕ່ວ່າເຮົາບໍ່ມີບ່ອນຊິຖາງ ກໍເລີຍຈຳເປັນຕ້ອງມາໝາຍໄວ້ກ່ອນ. ຫັ້ນ ແຮ່ງບ່ອນສູງໆຫັ້ນມີແຕ່ຫີນ. ທຸກຄົນສັງເກດເບິ່ງຫັ້ນ ຕົ້ນໄມ້ໃບຫຍ້າກໍມັນບໍ່ຄ່ອຍງາມປານໃດ ມັນເຫຼືອງໃບຂອງມັນ. ຖ້າວ່າບ່ອນງາມນີ້ໃບ ອັນຕົ້ນໄມ້ໃບຫຍ້ານີ້ຂຽວດີໃດ໋. ການສັງເກດເບິ່ງ ອັນປ່າທີ່ອຸດົມສົມບູນງາມນີ້ເຮົາຮູ້ເນາະ. ນີ້ ບ່ອນນີ້ກໍພໍໄດ້ຢູ່ ນີ້ ດິນດຳ ກໍມີບາງບ່ອນບາງຈຸດກໍດິນງາມຢູ່ ບາງບ່ອນກໍດິນບໍ່ງາມ. ຄັນຄືບ່ອນນີ້ນີ້ພໍໃຊ້ໄດ້ຢູ່ ດິນແບບນີ້. ເຮົາຊິໝາຍບ່ອນນີ້ເລີຍຊະ ໝາຍໄວ້. ຄັນເຮົາຖາງນີ້ ຈາກນີ້ຂຶ້ນໄປເນາະ ເຮົາຖາງໄປເລີຍ. ອັນນີ້ກໍມັນເປັນຮ່ອງອີກນີ້ ຮ່ອງນ້ຳຝົນມັນໄຫຼລົງເນາະ. ການໝາຍນີ້ເຮັດແບບນີ້ ສັກຫຼັກເອົາ. ແບບນີ້ ແລ້ວກໍຜ່າຕົວນີ້ອີກ. ນີ້ ເອົາໄມ້ຕົວນີ້ຍັດໃສ່ ແລ້ວກໍຕົວນີ້ອີກ. ແບບນີ້ວິທີການໝາຍປ່າເນາະ. ເອົາໄມ້ອັນນີ້ສຽບໄວ້. ນີ້ໝາຍໄວ້ປ່າ. ສຳລັບປີນີ້ນີ້ແມ່ນຄອບຄົວຂອງພວກເຮົາຈະມາຖາງປ່າເຮັດໄຮ່ບໍລິເວນນີ້ເນາະ. ຈັ່ງໃດກໍຂໍໃຫ້ຄືນນີ້ນີ້ ສົ່ງຄວາມຝັນ ໃຫ້ຄວາມຝັນທີ່ດີເນາະ ໃຫ້ໄດ້ເຂົ້າເຕັມເລົ້າເຕັມເຍຍ ບໍ່ໃຫ້ມີສິ່ງທີ່ມາກີດມາຂວາງເນາະ. ຈັ່ງໃດກະການດຳເນີນຊີວິດປີນີ້ກໍຂໍໃຫ້ລາບລື່ນ ແລ້ວກະທຸກຄົນໃນຄອບຄົວກະຢູ່ດີມີແຮງເນາະ ບໍ່ໃຫ້ເຈັບບໍ່ໃຫ້ໄຂ້. ການເວົ້າກໍມີແຕ່ແນວນັ້ນແຫຼະ ເວລາໝາຍປ່າເຮັດໄຮ່ ແລ້ວເຮົາຊິດັງໄຟຕໍ່ອີກຢູ່ນີ້ ເພື່ອໃຫ້ມັນເປັນພິທີທີ່ແບບວ່າມັນສົມບູນເລີຍເນາະ ການໝາຍ. ອັນນີ້ຂ້ອຍດັງໄຟເພື່ອໃຫ້ ອັນ ເຂດປ່າບໍລິເວນນີ້ໃຫ້ມັນສຸກ ປູກເຂົ້າໃຫ້ງາມ ແລ້ວສິ່ງທີ່ບໍ່ດີໃນຄັ້ງກ່ອນກໍຂໍໃຫ້ຫາຍໄປ ຈາກໄຟອັນນີ້ຂ້ອຍໄດ້ຈູດໄດ້ຖິ້ມແລ້ວ ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາ ສຳລັບການຖາງປ່າເຮັດໄຮ່ປີນີ້. ສິ່ງທີ່ບໍ່ດີປີກ່ອນໆ ອັນນີ້ແຫຼະ ຂ້ອຍເຜົາຂ້ອຍຖິ້ມແລ້ວ. ຈັ່ງໃດກະໃນຄ່ຳຄືນນີ້ກໍຂໍໃຫ້ນອນຫຼັບຝັນດີ ໄດ້ສິ່ງໃໝ່ໆທີ່ ອັນມີຄຸນຄ່າຕໍ່ກັບຊີວິດເຮົາ ໄດ້ເຂົ້າ ໄດ້ຜົນລະປູກທີ່ເຮົາປູກໄວ້ໃນພື້ນທີ່ນີ້ ຫຼືວ່າ ອັນຂອບເຂດເຈົ້າປ່າເຈົ້າເຂົາທີ່ນີ້ ເຮົາຖ້າໃຫ້ໄຟມັນມອດເນາະ ແລ້ວຈຶ່ງຄ່ອຍຍ່າງກັບ. ຖ້າວ່າໄຟບໍ່ມອດນີ້ອັນຕະລາຍອີກ ຈັກໜ້ອຍມີໂອກາດໄຟໄໝ້ລາມປ່າ. ແຕ່ວ່າເຮົາມອດກໍບໍ່ໄດ້ອີກ ມັນຄະລຳເດ້ ເຂົາວ່າໃຫ້ມັນມອດເອງ. ໄຟກໍມອດແລ້ວ ແລ້ວຫຼັງຈາກທີ່ເຮົາຈູດໄຟແລ້ວນີ້ ເຮົາຊິຖາງໜ້ອຍໜຶ່ງເນາະ ຖາງມັນເປັນພິທີ ຫຼືວ່າວັນທຳອິດ. ແລ້ວການຄະລຳມັນກໍມີແຕ່ວັນດຽວວັນນີ້ແຫຼະ ການຄະລຳ ຄະລຳກໍຄືບໍ່ໃຫ້ເອີ້ນແຂກເນາະ ແລ້ວກໍຫ້າມແຂກເຂົ້າມາໃນບ້ານເຮົາ ໃນເຮືອນເຮົາ ເບິດຈັ່ງຊັ້ນແຫຼະ ການຄະລຳ. ອັນນີ້ແຫຼະຂ້ອຍຖາງວັນທຳອິດ ມີແຕ່ມື້ນີ້ມື້ດຽວເນາະ ຄະລຳການຖາງປ່າເຮັດໄຮ່ ມື້ອື່ນມື້ຮື ຫຼືວ່າມື້ຕໍ່ໆໄປນີ້ບໍ່ມີການຄະລຳ ພາຄອບຄົວມາຖາງປ່ານຳກັນ ບໍ່ມີການຄະລຳແລ້ວ ມີແຕ່ວັນນີ້ວັນດຽວເທົ່ານັ້ນ ຄະລຳ. ເຮົາໝາຍໄວ້ບ່ອນຖາງອັນນີ້ອີກບ່ອນໜຶ່ງ ເພື່ອໃຫ້ຄົນເຫັນ. ມັນເຫວຊັນທຸກຄົນເອີຍ ແຕ່ກະເລືອກບໍ່ໄດ້ແລ້ວ. ອັນນີ້ມັນເປັນໜ້າຜາເສັ້ນທາງ ເຮົາຍ່າງລົງທາງໃນຢູ່ລຸ່ມຫັ້ນ. ເຮົາຍ່າງຂຶ້ນໄປ ນີ້ແຫຼະບໍລິເວນທີ່ເຮົາຈະຖາງປ່າເຮັດໄຮ່ປີນີ້. ມີແຕ່ຫີນທຸກຄົນເອີຍ ນີ້. ມາເບິ່ງແຕ່ໄກປ່າທີ່ເຮົາຖາງໄຮ່ປີນີ້ ນີ້ ເທິງເສັ້ນທາງນີ້ແຫຼະເຮົາຖາງ. ບໍລິເວນນີ້ນີ້ຮົກທຸກຄົນເອີຍ ຫຍ້າອ່ອນຮົກແຮງ ແລ້ວກະມັນດິນເຈື່ອນອີກຢູ່ເທິງຫັ້ນ ບ່ອນຫຼຸບໆຫັ້ນແມ່ນດິນເຈື່ອນ 3-4 ປີທີ່ແລ້ວ. ຢູ່ນີ້ນີ້ເຫວ ນີ້ບໍລິເວນນີ້ ມັນເປັນພະລານຫີນ ເຫ ເຫວຊັນ. ເຮົາມາເບິ່ງໝາກເດື່ອຢູ່ນີ້ ວ່າມັນຊິມີບໍ່ໝາກໂຕສຸກ. ໝາກມັນຫຼາຍຂະໜາດເດ້ທຸກຄົນເອີຍ. ມັນຍັງບໍ່ທັນສຸກ. ອັນນີ້ຕົ້ນຂອງມັນ ຕົ້ນມັນໃຫຍ່ເດ້ ຍັງບໍ່ທັນສຸກທຸກຄົນເອີຍ. ໂອ້ ຢູ່ເທິງໜ່ວຍໜຶ່ງ ໜ້າຈະສຸກ ໜ່ວຍແດງໆ. ມັນເນົ່າ ມີແຕ່ໜ່ວຍນີ້ແຫຼະ ມີໜ່ວຍສີແດງໆ ຍັງບໍ່ທັນສຸກ. ເຮົາຊິເກັບເອົາຈັກສີ່ຫ້າໜ່ວຍ ພໍໄດ້ເອົາໄປຈ້ຳກັບແຈ່ວຢູ່ບ້ານ. ເອົາໂຕນີ້ຊະ ໂຕມັນຢູ່ສູງນີ້ ມັນເປັນພວງເລີຍນີ້. ໂອ້ ນີ້ ເກັບເອົາພວງໜຶ່ງເລີຍ. ເຂົ້າມາຮອດຫ້ວຍນີ້ນີ້ເຢັນ ນ້ຳໃສ ໃສຂະໜາດ. ຢູ່ເທິງນີ້ແມ່ນຕາດສູງ. ຊິລອງແກະອອກໂຕນີ້. ໂອ້ ມັນຍັງບໍ່ທັນສຸກທຸກຄົນເອີຍ ມັນເນົ່າ. ບໍ່ທັນສຸກ. ເອົາເມືອແຕ່ໂຕມັນດິບອັນນີ້.